ແຕ່ວ່າເອື້ອຍເປັນໂສດມານີ້ດົນແລ້ວບໍ່ຊະ? 2 ປີ. 2 ປີແລ້ວ. ໂດຍ. ຄອງໂສດມາດົນພໍສົມຄວນເດ້ທຸກຄົນເນາະ. ຫຼັງຈາກຈັ່ງໃດ ຮ້າງບໍ່ ຫຼືວ່າແນວໃດ? ເລີກລາກັບສາມີເກົ່າເນາະ. ໂດຍ ແມ່ນ. ແລ້ວກະບໍ່ໄດ້ລົມກັບຜູ້ໃດເລີຍບໍ່? ບໍ່. ເປັນແນວໃດ ຊ່ວງຫຼັງຍັງບໍ່ພ້ອມບໍ່ ຫຼືວ່າແນວໃດ? ຍັງບໍ່ພ້ອມເປີດໃຈ. ແຕ່ວ່າມື້ນີ້ຄືພ້ອມແລ້ວເນາະ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເນາະ ໝົດສູ່ຜູ້ສູ່ຄົນ ຊິເປັນ FC ຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນ. ມາພົບມາພໍ້ກັບບ່າວສີລັດໃນມື້ນີ້ກໍຢູ່ທີ່ບ້ານຂອງສາວໂສດພຸ້ນເນາະ. ເພິ່ນຕ້ອງການເປີດໃຈວ່າຊັ້ນຊະ ກໍເລີຍໃຫ້ບ່າວສີລັດນີ້ເນາະ ມາຫາເປີດໃຈໃຫ້ເພິ່ນ ແລ້ວກໍຫາເນື້ອຄູ່ໃຫ້ເພິ່ນນັ້ນແຫຼະທຸກຄົນເນາະ. ແຕ່ກໍບໍ່ຮູ້ວ່າເພິ່ນນີ້ຊິຈຳກັດວ່າຕ້ອງເປັນໜຸ່ມໄທໜຸ່ມລາວຫຼືບໍ່ເນາະ. ທາງບ່າວສີລັດເອງກໍຍັງບໍ່ຮູ້ລາຍລະອຽດເນາະ ກໍມີແຕ່ວ່າຊິພານ້ອງແມ່ນ້ອງທຸກຄົນນີ້ເນາະ ເຂົ້າໄປໂອ້ໄປລົມ ແລ້ວກໍສຳພາດຖາມໄຖ່ເພິ່ນໃນການເປີດໃຈໃນຄັ້ງນີ້ເນາະ. ໄປ ກໍບໍ່ຫຼາຍ ຢ່າຫາຄົນເຂົ້າໄປຫາກັນເລີຍ. ນີ້ແຫຼະທຸກຄົນເນາະ ເປັນສາວໂສດໜ້າໃໝ່ເດີທຸກຄົນ ມື້ນີ້ເພາະວ່າມາຫາເພິ່ນເປັນຄັ້ງແລກເນາະ. ກໍເລີຍຂໍເຂົ້າໄປທັກທາຍໄປກ່ອນເນາະ. ໂດຍ ເອົາ ສະບາຍດີ. ໂດຍ ຜູ້ຈົບຜູ້ງາມທຸກຄົນ ມື້ນີ້ກໍບໍ່ຮູ້ວ່າເພິ່ນຢູ່ເປັນໂສດມາໄດ້ຈັ່ງໃດເນາະ. ກ່ອນອື່ນກໍຊິຂໍຖາມ ມີຊື່ວ່າຈັ່ງໃດເນາະ? ຊື່ຫຼ້າ. ຊື່ຫຼ້າບໍ? ອາຍຸຈັກປີແລ້ວ? 29 ປີ. ອາຍຸ 29 ປີທຸກຄົນເນາະ. ໂອ້ ຖືວ່າອາຍຸເພິ່ນນີ້ກໍພໍດີງາມໃນການສ້າງຄອບຄົວເດ້ທຸກຄົນເດີ. ອາຍຸ 29 ປີໃນທີ່ຜ່ານມານີ້ ເຄີຍສ້າງຄອບຄົວມາກ່ອນບໍ່? ເຄີຍ ມີລູກສອງຄົນ. ມີລູກສອງຄົນເນາະ. ໂອ້ ປັດຈຸບັນນີ້ລູກໃຫຍ່ເບິດແລ້ວບໍ່? ຄົນໜຶ່ງ 4 ປີປາຍ ຄົນສອງ 2 ປີ. ໂອ້ ແຕ່ວ່າເອື້ອຍເປັນໂສດມານີ້ດົນແລ້ວບໍ່ຊະ? 2 ປີ. 2 ປີແລ້ວ. ໂດຍ. ຄອງໂສດມາດົນພໍສົມຄວນເດ້ທຸກຄົນເນາະ. ຫຼັງຈາກຈັ່ງໃດ ຮ້າງບໍ່ ຫຼືວ່າແນວໃດ? ເລີກລາກັບສາມີເກົ່າເນາະ. ໂດຍ ແມ່ນ. ແລ້ວກໍບໍ່ໄດ້ລົມກັບຜູ້ໃດເລີຍບໍ່? ບໍ່. ເປັນແນວໃດ ຊ່ວງຫຼັງຍັງບໍ່ພ້ອມບໍ່ ຫຼືວ່າແນວໃດ? ຍັງບໍ່ພ້ອມເປີດໃຈ. ແຕ່ວ່າມື້ນີ້ຄືພ້ອມແລ້ວເນາະ. ແລະ ພ້ອມທີ່ຈະສ້າງຄອບຄົວບໍ່ ຫຼືວ່າຫາຄົນແບບມາຄຸຍແກ້ເຫງົາຊື່ໆນີ້? ພ້ອມບໍ່ໃນການສ້າງຄອບຄົວນີ້? ເອົາຄົນຄຸຍກ່ອນ. ເອົາຄົນຄຸຍກ່ອນ. ຢາກໄດ້ຄົນແບບເຂົ້າມາຄຸຍສຶກສາເບິ່ງກັນກ່ອນແມ່ນບໍ່? ໂດຍ ແມ່ນ. ຖ້າວ່າໄດ້ຄຸຍກັນແລ້ວນີ້ ມັກຮັກກັນກໍຄ່ອຍວ່າກັນອີກເທື່ອເນາະ. ແລະໃນການຫາຄົນຄຸຍນີ້ເນາະ ຕ້ອງຈຳກັດຢູ່ບໍ່ວ່າເພິ່ນຕ້ອງເປັນແບບຄົນລາວ ຄົນໄທ ຄົນຫຍັງນີ້ນະ? ຄົນຫຍັງກໍໄດ້. ຄົນທາງໃດກໍໄດ້ເນາະ. ອາຍຸເດ ຕ້ອງເອົາປະມານເທົ່າໃດ? ເອົາໃຫຍ່ກວ່າ. ໃຫຍ່ກວ່າກໍຄື 30 ຂຶ້ນໄປເນາະ. ໂດຍ ແມ່ນ. ໂດຍ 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 ຊິເທົ່າໃດກໍແລ້ວແຕ່ທຸກຄົນເນາະ ຂໍແຕ່ວ່າອາຍຸ 30 ຂຶ້ນໄປເນາະ. ພໍ່ຮ້າງພໍ່ໝ້າຍກໍໄດ້ເນາະ. ໂດຍ ໄດ້. ໂດຍ ໂດຍ ໂດຍ. ວ່າແຕ່ເອື້ອຍນີ້ກະອອກມາເປີດໃຈໃນມື້ນີ້ນີ້ເປັນຄັ້ງແລກເນາະ ບໍ່ເຄີຍອອກກ້ອງຈັກເທື່ອແມ່ນບໍ່? ແມ່ນ. ເປັນຈັ່ງໃດ ອາຍບໍ່? ອາຍ. ອາຍເນາະ. ອາຍແບບໃດ? ອາຍແບບຢ້ານບໍ່ມີຜູ້ມັກບໍ່ ຫຼືວ່າຕັ້ງອາຍກ້ອງນີ້? ຖ້າວ່າ ຖ້າຢ້ານບໍ່ມີຄົນລົມນີ້ ບໍ່ຕ້ອງຫ່ວງເນາະ ມີແນ່ນອນເນາະ ເພາະວ່າເອື້ອຍເພິ່ນກະເປັນຜູ້ຈົບຜູ້ງາມທຸກຄົນເນາະ. ແລ້ວປັດຈຸບັນນີ້ເດຊະ ເຮັດຫຍັງຢູ່ປັດຈຸບັນນີ້ນະ? ຂາຍເຄື່ອງຢູ່ເຮືອນ. ຂາຍເຄື່ອງຢູ່ເຮືອນ. ໂດຍ. ໄດ້ເຮັດໄຮ່ເຮັດນາຢູ່ບໍ່? ເຮັດ. ເຮັດຢູ່ເນາະ. ແລ້ວໝົດແລ້ວຕິບໍ່? ແລ້ວແລ້ວ. ແລ້ວແລ້ວ. ໄດ້ເຂົ້າຫຼາຍບໍ່ປີນີ້? ໄດ້ 90 ປາຍສອບ. ໂອ້ ຖືວ່າໄດ້ຫຼາຍພໍສົມຄວນເນາະ ແຕ່ວ່າກຸ້ມກິນຢູ່ຕິເນາະ? ໂດຍ ກຸ້ມກິນຢູ່. ແລະພາຍໃນເຮືອນນີ້ຊະ ມີອັນເອື້ອຍນ້ອງບໍ່? ມີພໍ່ກັບແມ່ ແລ້ວກະນ້ອງຊາຍ. ທີ່ຢູ່ນຳກັນໃນປັດຈຸບັນນີ້ບໍ່? ແມ່ນ. ໂດຍ ໂດຍ ໂດຍ. ອັນນີ້ຄືເລື່ອງພາຍໃນເຮືອນເພິ່ນທຸກຄົນເນາະ. ປັດຈຸບັນເພິ່ນກະຂາຍເຄື່ອງຢູ່ ແລະຖ້າວ່າເນາະ ໄດ້ເປີດໃຈອອກມາແລ້ວເນາະ ແລ້ວກະມີຄົນມັກຮັກສົນໃຈແບບວ່າ ເຖິງຂັ້ນວ່າເອື້ອຍນີ້ກໍມັກເພິ່ນ ເພິ່ນກໍມັກເອື້ອຍ ແລ້ວວ່າແບບມາສູ່ຂໍຊີ້ນະ ທາງເອື້ອຍນີ້ໄປຢູ່ນຳສາມີໄດ້ບໍ່? ຢາກຢູ່ບ້ານໄດ້ບໍ່? ຢາກຢູ່ບ້ານ ກໍສະແດງວ່າໄປຢູ່ນຳບໍ່ໄດ້ເນາະ ກໍໃຫ້ເພິ່ນມາຢູ່ນຳເຮົາ ຫຼືວ່າໃນກໍລະນີແບບວ່າເພິ່ນແບບບໍ່ສະດວກມາຢູ່ແບບເປັນຫຼັກຫັ້ນນະ ຢາກ ທ່ຽວໄປທ່ຽວມາຫາຊີ້ ເອື້ອຍຊິວ່າໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ເພາະວ່າເຮົາກໍບໍ່ຮູ້ວ່າເນື້ອຄູ່ເຮົານີ້ຊິເປັນຄົນຢູ່ລາວບໍ່ ຫຼືວ່າຢູ່ໄທບໍ່ ປະມານນີ້ນະເນາະ. ເອົາແບບວ່າທ່ຽວໄປທ່ຽວມາໄດ້ຢູ່. ແລ້ວເອື້ອຍໄດ້ມີສະເປັກເປັນຂອງຕົວເອງຢູ່ບໍ່ໃນການຫາຄູ່ນີ້? ບໍ່ມີ. ບໍ່ມີ ຄືມາລຸກໃດແບບໃດກໍລົມໄດ້ເນາະ. ສຳຄັນຂອງເອື້ອຍຢູ່ບ່ອນໃດໃນການຫາຄູ່ນີ້? ເປັນຄົນດີກໍພໍ. ເປັນຄົນດີຄືຈົບເລື່ອງເນາະ. ແມ່ນ. ຫຼາຍໆຄົນກໍຢາກເຈີຄົນດີ ຄຳວ່າເຈີຄົນດີນີ້ກໍຄືມັນດີເບິດທຸກຢ່າງເນາະ. ໂດຍ ແຕ່ຢ່າງເຊັ່ນແບບບາງຄົນກໍມັນຊິມີແບບວ່າ ຢ່າງໃດ ສູບຢາບໍ່ ກິນເຫຼົ້າກິນເບຍບໍ່ ຈັ່ງຊີ້ຫັ້ນນະ ລົມໄດ້ບໍ່? ວ່າແນວໃດ? ຄົນສູບຢາກິນເຫຼົ້າກິນເບຍນີ້ໄດ້ບໍ່ ຫຼືວ່າ ໃນໃຈກໍບໍ່ມັກ. ໃນໃຈຄືບໍ່ມັກເນາະ. ແມ່ນ. ຖ້າວ່າໜຸ່ມໂສດຄົນໃດເນາະ ຢາກລົມກັບເອື້ອຍເພິ່ນກະເລີກເນາະ ເພາະວ່າເອື້ອຍເພິ່ນກະບໍ່ຄ່ອຍມັກ. ເປັນແນວໃດ ມັນເຫັນແລ້ວມັນບໍ່ຄັກໃຈບໍ່? ໂດຍ ເພາະວ່າໃນຄອບຄົວບໍ່ມີໃຜສູບຫັ້ນນະ. ໂອ້ ຢູ່ໃນເຮືອນບໍ່ມີໃຜສູບຢາເລີຍແມ່ນບໍ່? ແມ່ນ ພໍ່ເພິ່ນກໍບໍ່ໄດ້ສູບຢາ. ໂອ້ ກໍເລີຍແບບວ່າ ຖ້າວ່າມີສາມີນີ້ກໍຂໍເປັນຄົນທີ່ແບບບໍ່ສູບຢາຄືກັນດີກວ່າເນາະ. ແບບຈິບເຫຼົ້າຈິບເບຍນີ້ເດ້? ໄດ້ຢູ່. ໄດ້ຢູ່ເນາະ. ຍົກເວັ້ນຢາສູບຢ່າງດຽວທຸກຄົນເນາະ. ອໍ ໂດຍ ວ່າແຕ່ເອື້ອຍນີ້ກໍເຄີຍໄປແບບຈັ່ງໃດ ເຮັດວຽກທາງໄກຢູ່ບໍ່? ເຄີຍຢູ່ ເຄີຍໄປນຳເອື້ອຍ. ໄປທາງໃດ? ໄປຂາຍເສື້ອຜ້າຢູ່ເມືອງໄທ. ໂອ້ ຢູ່ເມືອງໄທ ຕັ້ງແຕ່ເປັນສາວພຸ້ນບໍ່ ຫຼືວ່າຫວ່າງໃດນີ້? ແຕ່ດົນແລ້ວບໍ່ ໄປຢູ່ໄທມາ? ດົນແລ້ວ. ໂດຍ. ໂດຍ ເວົ້າເລື່ອງໃນການເລື່ອງສ້າງຄອບຄົວເນາະ ຖ້າວ່າໄດ້ລົມກັນແລ້ວເນາະ ກັບບຸກຄົນໃດບຸກຄົນໜຶ່ງນະ ແບບວ່າເພິ່ນຊິມາໝັ້ນມາຂໍນີ້ ຕ້ອງສຶກສາກັນດົນບໍ່? ກະບໍ່ໃຊ້ເວລາດົນ. ເນັ້ນແບບຄວາມເຂົ້າໃຈແມ່ນບໍ່? ແມ່ນ. ຖ້າລົມ ວ່າເຂົາເບິ່ງເຮົາໄດ້ບໍ່ ຮັບຄອບຄົວເຮົາໄດ້ບໍ່ ມີລູກຈັ່ງຊີ້ນະ. ໂອ້ ຕ້ອງເບິ່ງທາງຝ່າຍຊາຍເພິ່ນເນາະ ວ່າເພິ່ນໂອເຄບໍ່ ເຮົານີ້ ເວົ້າງ່າຍໆຄືເຮົາແບບ ເຮົາເປັນຮ້າງເນາະ ມີລູກສອງ ແລ້ວກະລ້ຽງພໍ່ລ້ຽງແມ່ນຳແມ່ນບໍ່? ໂດຍ ແມ່ນ. ເພິ່ນຊິຮັບເຮົາໄດ້ບໍ່? ຖ້າວ່າເພິ່ນຮັບໃນສ່ວນນີ້ໄດ້ ແລ້ວກະນິໄສເພິ່ນຜ່ານເນາະ ກະສາມາດມາແບບມາໝັ້ນມາໝາຍມາຂໍໄດ້ແມ່ນບໍ່? ໄດ້. ໂດຍ ກະຈັ່ງໃດກໍແລ້ວແຕ່ທຸກຄົນ ຄືວ່າແຫຼະເນາະ ໃນການຫາເນື້ອຄູ່ ກະບໍ່ແມ່ນວ່າອອກມາເປີດໃຈແລ້ວຊິແບບວ່າມາແບບໃດກໍເອົາເບິດ ກະບໍ່ແມ່ນເນາະ. ເຮົາກໍຕ້ອງເບິ່ງວ່າຜູ້ຊາຍທີ່ເຂົ້າມາຫາເຮົານີ້ ເພິ່ນຈະເປັນຄົນແນວໃດເນາະ ເຂົ້າກັບເຮົາໄດ້ບໍ່ເນາະ. ເພາະວ່າຫຼາຍຄົນກໍຫຼາຍເປັນຫັ້ນແຫຼະທຸກຄົນເນາະ ບາງຄົນກໍນິໄສກໍບໍ່ຢາກເຂົ້າກັນກໍມີ. ແຕ່ເລື່ອງແບບໜຸ່ມໜ້າຕານີ້ຊະ ຕ້ອງຈຳກັດບໍ່? ຕ້ອງເພີເຟັກ ຕ້ອງຫຼໍ່ ຕ້ອງຫຍັງນີ້ຫັ້ນນະ? ບໍ່ຈຳກັດ. ບໍ່ຈຳກັດແມ່ນບໍ່? ແບບໃດກໍໄດ້. ແມ່ນ ຂໍໃຫ້ເບິ່ງເຮົາໄດ້ ແລ້ວກໍດູແລລູກໄດ້. ເອົາງ່າຍໆ ຄືເວົ້າໃນພາບລວມເນາະ ຂໍແຕ່ວ່າຜູ້ຊາຍຄົນນັ້ນເນາະ ເຈົ້າຊິຫຼໍ່ບໍ່ຫຼໍ່ ສູງບໍ່ສູງຫຍັງກໍແລ້ວແຕ່ເນາະ ພຽງແຕ່ວ່າເຈົ້າຮູ້ວ່າຂ້ອຍນີ້ເອົາເປັນໂສດຢູ່ ແຕ່ວ່າມີລູກຕິດເນາະ ຄອບຄົວຂ້ອຍກໍຕ້ອງດູແລ. ເວົ້າງ່າຍໆ ຖ້າໃນສິ່ງຄອບຄົວທີ່ຂ້ອຍເປັນໄດ້ນີ້ ຄືຂ້ອຍໂອເຄເນາະ. ໂດຍ ກໍຄືຊິໄດ້ເນື້ອຄູ່ໄວຢູ່ດອກທຸກຄົນເນາະ ເພາະວ່າເພິ່ນບໍ່ໄດ້ຈຳກັດ ຈຳກັດແຄ່ວ່າເປັນຄົນດີ ຮັກເຮົາ ຄອບຄົວເຮົາເນາະ. ພ້ອມທີ່ ຫຼືວ່າດູແລເຮົາໄດ້ ປະມານນີ້ແຫຼະທຸກຄົນ. ສຳລັບໜຸ່ມໆຜູ້ໃດເນາະ ເຫັນແລ້ວກະຢາກທຳຄວາມຮູ້ຈັກ ຫຼືວ່າຢາກໂອ້ລົມເນາະ ເປັນການສ່ວນໂຕ ກະທາງເອື້ອຍມີຫຍັງແດ່ ທາງຕິດຕໍ່ໃຫ້ເພິ່ນ ມີບໍ່ ເຟສ ລາຍ ຫຍັງນີ້? ມີລາຍ. ມີລາຍແມ່ນບໍ່? ໂດຍ. ຄືແຈກໄດ້ແຕ່ລາຍເນາະ ແບບວັອດແອັບ ວັອດຫຍັງນີ້ມີບໍ່? ມີລາຍກັບເຟສ ແຕ່ຍັງບໍ່ໄດ້ຕັ້ງ ໄດ້ຕັ້ງເຟສ. ໂອ້ ແຕ່ວ່າຍັງຫຼິ້ນຢູ່ເນາະ ແຕ່ພຽງແຕ່ວ່າຍັງບໍ່ທັນໄດ້ຕັ້ງມາ. ຕອນນີ້ກໍເອົາລາຍໄປກ່ອນທຸກຄົນເນາະ ສ່ວນເຟສມາຕາມຫຼັງ. ຊ່ວງນີ້ກໍມີເວລາລົມຜູ້ບ່າວຕິຊ່ວງນີ້ເນາະ? ມີ. ຢ້ານວ່າວຽກຫຼາຍ ມີ 100% ຢ້ານວ່າວຽກຫຼາຍ ງານຫຼາຍ. ບໍ່ ວຽກແລ້ວແລ້ວ. ເອົາ ຄືວ່ານັ້ນລະ ເກັບກ່ຽວແລ້ວແຫຼະເນາະ. ແຕ່ລະປີເທົ່າໃດພາເຮັດນາຊະ? ເຮັດກັບພໍ່ກັບແມ່. ຂໍອະນຸຍາດນຳ ພໍ່ເພິ່ນອາຍຸຫຼາຍປານໃດແຫຼະ? ພໍ່ 60. ເພິ່ນຍັງຂັບລົດໄຖໄດ້ຢູ່ບໍ່? ເພິ່ນກໍຂັບໄດ້. ເພິ່ນບໍ່ໄຖນາເຮັດ? ໂດຍ ເພິ່ນໄຖນາ. ປ້າ ທຸກຄົນເນາະ ຖືວ່າທາງພໍ່ເພິ່ນກໍແຂງແຮງພໍສົມຄວນເນາະ. ໄຖນາຄືກັນ. ຫຶ? ເຈົ້າກໍໄຖນາບໍ່? ໄຖ. ເອົາແລ້ວ ເວົ້າແທ້ນີ້. ອີ່ຫຼີ. ໄຖນາຂັບລົດໄຖນີ້. ແມ່ນ. ປ້າ ທຸກຄົນເນາະ ເລິກແທ້. ຕັ້ງແຕ່ສຳພາດສາວໂສດມາ ເພິ່ງເຈີເຄສແລກເດີ. ບາງຄົນຊິຂັບລົດໄຖຫຼິ້ນທຳມະດານີ້ມີຢູ່ ແຕ່ວ່າໄຖນານີ້ ເວົ້າອີ່ຫຼີເນາະເອື້ອຍເນາະ. ໄຖເປັນ. ແບບນີ້ກໍໄຖນາເປັນນີ້ ເວົ້າກໍໄດ້ມັ້ງຄູ່ນີ້ຫວາ. ຫຍອກໆ ແຊວໆເພິ່ນເນາະ. ຖ້າໄດ້ມາກໍດີຄືກັນເນາະ. ແຕ່ຖ້າວ່າຄົນທີ່ເຂົ້າມາລົມເອື້ອຍ ແຕ່ວ່າເພິ່ນບໍ່ເຄີຍເຮັດນາເດ້ຊະ? ກໍໄດ້ ບໍ່ເປັນຫຍັງ ໄດ້ຄ່ອຍເຮັດໄປ ດຽວກໍເປັນ. ຮຽນເອົາເນາະ. ກໍແນ່ນອນວ່າບໍ່ມີໃຜເປັນຢູ່ແລ້ວເນາະ ຕັ້ງແຕ່ເກີດ ຄັນບໍ່ຮຽນກ່ອນເນາະ. ບາງຄົນບາງທີມາເກີດມາຢູ່ບ່ອນຫຼູບ່ອນຫຍັງບໍ່ ຫຼືວ່າບ່ອນແບບບໍ່ເຄີຍເຮັດນາຕັ້ງແຕ່ນ້ອຍເນາະ ເພິ່ນກໍອາດຈະບໍ່ເປັນກໍມີ ແຕ່ກໍໄດ້ຢູ່. ໂດຍໆ ແຕ່ຖ້າວ່າເພິ່ນເຫັນແລ້ວເພິ່ນມັກ ເພິ່ນ ໂອ້ ຢາກມາຫາ ຢາກມາຢ້ຽມມາຢາມເດ້ ຢູ່ເຮືອນຢູ່ຊານນີ້ ເອື້ອຍຊິໃຫ້ມາບໍ່? ມາໄດ້. ຍິນດີຕ້ອນຮັບສະເໝີເນາະ. ຖ້າວ່າໃນກໍລະນີຢາກນັດກັບເອື້ອຍເນາະ ກິນເຂົ້າຂ້າງນອກຈັ່ງຊີ້ນະ ໄດ້ບໍ່? ອັນນີ້ຕ້ອງຖາມພໍ່ແມ່ກ່ອນນະ. ໂອ້ ຕ້ອງຖາມພໍ່ກັບແມ່ເພິ່ນກ່ອນວ່າເພິ່ນຊິເຫັນດີນຳບໍ່ເນາະ ເພາະວ່າປັດຈຸບັນເຮົາກໍຍັງຢູ່ນຳພໍ່ນຳແມ່ຢູ່ເນາະ. ກໍຢາກຖາມ ຂະຫຍັບໄປນິດໜຶ່ງເລື່ອງອະນາຄົດເນາະ ຖ້າວ່າໄດ້ເນື້ອຄູ່ອີກເທື່ອໜຶ່ງນີ້ນະ ແບບເພິ່ນຊິມາໝັ້ນມາຂໍນີ້ນະ ບາງຄົນກໍຢາກຮູ້ລ່ວງໜ້າເລື່ອງຄ່າສິນສອດປະມານນີ້ ໃຫ້ຄຳຕອບໄດ້ຢູ່ບໍ່? ອັນນີ້ຍັງບໍ່ຮູ້. ຍັງບໍ່ໝັ້ນໃຈແມ່ນບໍ່? ແມ່ນ. ໂອ້ ກໍສະແດງວ່າຕ້ອງ ຖ້າວ່າມີຄົນທີ່ເຮົາມັກອີ່ຫຼີເນາະ. ກໍບໍ່ຫຼາຍດອກ. ບໍ່ຫຼາຍບໍ່? ຄ່າວໆໄດ້ບໍ່? ດຽວຂໍອະນຸຍາດຖາມ ຫຍັງ ຄົນເກົ່ານະ ຫຼາຍບໍ່? ຄົນເກົ່າຫັ້ນບໍ່? ໂດຍ. ກໍບໍ່ຫຼາຍປານໃດ. ເປັນຄົນລາວຄືກັນບໍ່? ແມ່ນ. ໂອ້ ຄືວ່າແຫຼະທຸກຄົນເນາະ ຫຼາຍໆຄົນຄືຊິຮູ້ເນາະ ໃນການສ້າງຄອບຄົວລະຫວ່າງ ສົມມຸດວ່າຖ້າເປັນຄົນລາວກັນນີ້ ຄ່າສິນສອດກໍອີກຊິລະດັບໜຶ່ງເນາະ ຫຼືວ່າຖ້າເປັນຄົນໄທບໍ່ ຫຼືວ່າຄົນຕ່າງປະເທດກໍຊິອີກລະດັບໜຶ່ງເນາະ ໂຕນີ້ເນາະ. ແຕ່ອີກຢ່າງກໍຄື ລະຫວ່າງຄົນສອງຄົນເນາະ ຊິຕົກລົງກັນເນາະ ຄວາມເປັນຈິງແລ້ວວ່າຊິເອົາເທົ່າໃດຫັ້ນນະ. ຈັ່ງໃດກໍແລ້ວແຕ່ເດີຄົນເນາະ ຖ້າບາງຄົນຢາກຮູ້ອີ່ຫຼີເນາະ ກໍມີແຕ່ວ່າໄປຄຸຍກັບເພິ່ນເປັນການສ່ວນຕົວດີກວ່າເນາະ ເພາະວ່າຕອນນີ້ເພິ່ນກໍຍັງບໍ່ທັນຮູ້ວ່າຊິຮຽກຮ້ອງຫຼາຍປານໃດ. ບາງທີຄົນທີ່ເຂົ້າມາເຮົານີ້ເພິ່ນດີຈົນເກີນເນາະ ດີແບບຈົນ ໂອ້ຍ ຄ່າສິນສອດຄືບໍ່ຈຳເປັນດອກ ເພິ່ນດີກັບເຮົາຈັ່ງຊັ້ນກໍມີໃດ໋. ໂດຍໆ ເອົ້າ ທຸກຄົນເນາະ ກໍຄືວ່າຫັ້ນແຫຼະ ໜຸ່ມໂສດເພິ່ນກໍຫຼາຍໆຄົນກໍກຳລັງມອງຫາເນາະ ສາວໂສດໃນໄວນີ້ກໍຫຼາຍ ແຕ່ວ່າທາງເອື້ອຍນີ້ ໃນການສ້າງຄອບຄົວນີ້ຍັງບໍ່ໝັ້ນໃຈປານໃດແມ່ນບໍ່? ຕ້ອງເບິ່ງກ່ອນເນາະ. ໂດຍ ເບິ່ງກ່ອນ. ໂອ້ ທີ່ຜ່ານມານີ້ຕ້ອງ ສາເຫດທີ່ແຍກຍ້າຍກັນນີ້ເປັນແນວໃດ? ບໍ່ເຂົ້າໃຈກັນບໍ່? ບໍ່ເຂົ້າໃຈກັນຫຼາຍຢ່າງ. ຫຼາຍຢ່າງເລີຍແມ່ນບໍ່? ໂອ້ ກໍເລີຍຕ້ອງເຮັດໃຫ້ຕ້ອງແຍກຍ້າຍກັນເນາະ. ອ່ະ ທຸກຄົນເນາະ ທາງບ່າວສະຫວັດເອງກໍຊິໄດ້ຂໍຈົບຄລິບໄປກ່ອນເນາະ ກໍໄວ້ພົບພໍ້ກັນໃນມື້ໜ້າແຫຼະ. ສຳພາດເພິ່ນຄັ້ງແລກ ເພິ່ນກໍມີຄວາມເຂີນຄວາມອາຍ ອາຍກ້ອງເພິ່ນວ່າເນາະ ບໍ່ເຄີຍຈັກເທື່ອເພິ່ນວ່າ. ຖ້າຫາກມັກສົນໃຈ ຫຼືວ່າຢາກຮູ້ຫຍັງເພີ່ມເຕີມ ກໍໂອ້ລົມກັບເອື້ອຍເພິ່ນເປັນການສ່ວນຕົວໄດ້ເນາະ. ທາງເຮົາກໍຊິໄດ້ຂໍຈົບຄລິບ ແລ້ວກໍເອົາເຟສເອົາລາຍໃຫ້ແຫຼະທຸກຄົນນະ ໃຫ້ໜຸ່ມໆໄດ້ໂອ້ໄດ້ລົມກັນກັບເອື້ອຍເພິ່ນເນາະ. ໂອເຄ ສະບາຍດີເອື້ອຍ.